ທະນາຄານຮ່ວມທຸລະກິດລາວຫວຽດຈຳກັດ ຫຼື ລາວຫວຽດແບັງ ໄດ້ຈັດກອງປະຊຸມພົບປະ ແລະ ສົມມະນາບຸນຄຸນລູກຄ້າ. ໂດຍຈັດຂຶ້ນໃນຕອນຄ່ຳຂອງວັນທີ 28 ມັງກອນ 2026 ທີ່ໂຮງແຮມລາຊະວົງ ນະຄອນຫຼວງວຽງຈັນ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ປະທານກຳມະການຮ່ວມມືລາວຫວຽດນາມ, ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຜູ້ວ່າການທະນາຄານແຫ່ງ ສປປ ລາວ, ທ່ານເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ບັນດາການນຳຈາກກະຊວງ, ອົງການຈັດຕັ້ງຕ່າງໆ ແລະ ຄູ່ຮ່ວມທຸລະກິດເຂົ້າຮ່ວມ. ທ່ານ ຫງວຽນ ເທຖັງ ຜູ້ອຳນວຍການໃຫຍ່ທະນາຄານຮ່ວມທຸລະກິດລາວຫວຽດຈຳກັດ ໄດ້ກ່າວວ່າ, ໃນປີ 1999 ທະນາຄານຮ່ວມທຸລະກິດລາວຫວຽດໄດ້ຮັບການສ້າງຕັ້ງຂຶ້ນ ແລະ ຜ່ານການເຄື່ອນໄຫວທຸລະກິດມາເປັນເວລາ 26 ປີ. ລາວຫວຽດແບັງໄດ້ເຄື່ອນໄຫວຢ່າງມີສະຖຽນລະພາບ, ຮັກສາບົດບາດການເປັນສູນກາງໃນການຊຳລະ, ແກ້ໄຂຄວາມຫຍຸ້ງຍາກໃຫ້ແກ່ບັນດາວິສາຫະກິດໃນການຊຳລະສະສາງສອງຝ່າຍ, ປະຕິບັດພັນທະ ແລະ ໜ້າທີ່ທີ່ໄດ້ຮັບມອບໝາຍເປັນຢ່າງດີ. ມາຮອດປັດຈຸບັນສາມາດສ້າງທີ່ຕັ້ງ, ເຄື່ອງໝາຍການຄ້າ ແລະ ຄວາມເຊື່ອໝັ້ນໃນຂົງເຂດການເງິນຢູ່ຕະຫຼາດລາວ, ປະກອບສ່ວນຊຸກຍູ້ການຮ່ວມມືມີດ້ານເສດຖະກິດຂອງສອງປະເທດ ໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ. ການດຳເນີນທຸລະກິດເຖິງວັນທີ 31 ທັນວາ 2025 ລາວຫວຽດແບັງມີຍອດຊັບສົມບັດລວມທັງໝົດຫຼາຍກວ່າ 1 ຕື້ໂດລາສະຫະລັດ, ຍອດລະດົມທຶນຫຼາຍກວ່າ 800 ລ້ານໂດລາສະຫະລັດ, ຍອດສິນເຊື່ອບັນລຸ 700 ລ້ານໂດລາສະຫະລັດ, ຕາໜ່າງການບໍລິການ 24 ສາຂາ, ໜ່ວຍບໍລິການໃນຂອບເຂດເກົ້າແຂວງທົ່ວປະເທດ, ລວມທັງນະຄອນຫຼວງວຽງຈັນ. ໂດຍໃຫ້ບໍລິການລູກຄ້າທັງພາຍໃນ ແລະ ຕ່າງປະເທດຫຼາຍກວ່າ 200,000 ລາຍ, ສ້າງວຽກເຮັດງານທຳ ແລະ ລາຍຮັບທີ່ໝັ້ນຄົງໃຫ້ແກ່ພະນັກງານເກືອບ 500 ຄົນ. ລາວຫວຽດແບັງຍັງໄດ້ສຳເລັດບົດບາດເປັນທະນາຄານຕົວແທນໃນການປ່ອຍກູ້ໃຫ້ກັບບັນດາໂຄງການຕາມສົນທິສັນຍາຮ່ວມມືລະຫວ່າງສອງລັດຖະບານ, ກໍຄືບັນດາໂຄງການຮ່ວມມືລະຫວ່າງກະຊວງ, ຂະແໜງການ ແລະ ທ້ອງຖິ່ນຂອງສອງປະເທດ ດ້ວຍທຶນຫຼາຍຮ້ອຍລ້ານໂດລາສະຫະລັດ. ຈາກນັ້ນໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຈັດຕັ້ງປະຕິບັດນະໂຍບາຍດຶງດູດການລົງທຶນຕ່າງປະເທດຂອງລັດຖະບານ, ປະກອບສ່ວນຊຸກຍູ້ການຂະຫຍາຍຕົວຢ່າງໄວວາຂອງພື້ນຖານເສດຖະກິດແຫ່ງຊາດລາວ. ບັນດາໝາກຜົນທີ່ຍາດມາໄດ້ໃນປີ 2025 ຈະເປັນພື້ນຖານອັນສຳຄັນໃຫ້ແກ່ປີ 2026 ເຊິ່ງເປັນປີເລີ່ມຕົ້ນຂອງຍຸດທະສາດການພັດທະນາທຸລະກິດໄລຍະ 2026 ຫາ 2030 ຂອງລາວຫວຽດແບັງ. ດ້ວຍພາລະກິດຂອງການເປັນຂົວຕໍ່ທາງດ້ານການເງິນ, ຊຸກຍູ້ສາຍພົວພັນຮ່ວມມືເສດຖະກິດການຄ້າລະຫວ່າງລາວ ແລະ ຫວຽດນາມ, ລາວຫວຽດແບັງຍາມໃດກໍຍຶດໝັ້ນເປົ້າໝາຍການພັດທະນາທີ່ປອດໄພ, ຍືນຍົງ ແລະ ຖືເອົາລູກຄ້າເປັນໃຈກາງ, ຍົກສູງຄຸນນະພາບການບໍລິການ, ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ພ້ອມທັງເອົາໃຈໃສ່ສ້າງທີມງານບຸກຄະລາກອນທີ່ມີຄວາມເປັນມືອາຊີບ ແລະ ມີຄວາມຮັບຜິດຊອບສູງ. ຄວາມເຊື່ອໝັ້ນຂອງລູກຄ້າ ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາວິສາຫະກິດ ແລະ ເສດຖະກິດຂອງສອງຊາດລາວ-ຫວຽດນາມ. ໃນພິທີຍັງໄດ້ຈັບສະຫຼາກຊິງໂຊກລາງວັນເງິນຝາກປະຢັດຂອງທະນາຄານລາວຫວຽດຈຳກັດ ມູນຄ່າ 30 ລ້ານກີບ ໜຶ່ງລາງວັນ, 15 ລ້ານກີບ ສອງລາງວັນ ແລະ ລາງວັນອື່ນໆຕື່ມອີກຫຼາຍລາງວັນ.